ຂ້ອຍເກີດມາຂ້ອຍບໍ່ເຄີຍບົ່ນກັບອີ່ຫຍັງເລີຍ, ແຕ່ຂ້ອຍມີຄວາມຕັ້ງໃຈທີ່ຈະເຮັດໃນສິ່ງທີ່ຕົວເອງມັກ. ໃນນັ້ນຂ້ອຍເປັນຄົນເລືອກທາງນີ້ແລ້ວ, ຂ້ອຍກໍຕ້ອງເຕັມທີ່. ແຕ່ສິ່ງທີ່ຂ້ອຍທຳຢູ່ຕອນນີ້ ກໍຄືການໃຊ້ຈິນຕະນາການສຳຜັດກັບຮູບຕຸກກະຕາ ເພື່ອໃນອີກອະນາຄົດຈະໄດ້ລົງມືເຮັດ ຫຼືວ່າລົງມືປະຕິບັດຕົວຈິງ. ສະນັ້ນກໍຂໍເປັນກຳລັງໃຈໃຫ້ຕົວເອງ ແລ້ວກໍເພື່ອນໆທຸກຄົນທີ່ທໍ້ ຫຼືວ່າໂດດດ່ຽວເນາະ. ໃນເມື່ອທີ່ຄຸນກຳລັງຈະທຳ ຫຼືວ່າກຳລັງເຮັດຫຍັງ, ກໍມີຄົນທີ່ເຫັນດີ ແລະ ບໍ່ເຫັນດີຕະຫຼອດ. ຂອບໃຈອ້າຍໆ ເອື້ອຍໆ ນ້ອງໆທຸກຄົນທີ່ເປັນກຳລັງໃຈ. ສະນັ້ນເຮົາຕ້ອງສູ້ຕໍ່ໄປ. ອັນນີ້ກໍເປັນການຮຽນຕັດຜົມວັນແລກຂອງຂ້ອຍ ແລ້ວກໍໃຊ້ຈິນຕະນາການສຳຜັດກັບຄວາມຮູ້ສຶກເນາະ ວ່າຖ້າເຮົາໄດ້ລົງເຮັດມືຈິງໆແລ້ວ ມັນກໍຈະປະມານນີ້. ແຕ່ນີ້ເຮົາຕ້ອງໃຊ້ຈິນຕະນາການໄວ້ກ່ອນ. ສະນັ້ນກໍຝາກໃຫ້ເພື່ອນໆທຸກຄົນເປັນກຳລັງໃຈໃຫ້ເດືອນດ້ວຍເນາະ ວ່າຜົນງານຈະອອກມາເປັນແນວໃດ ແລະ ກໍຂອບໃຈອ້າຍໆເນາະ ອ້າຍສຸກທີ່ຄອຍບອກຄອຍສອນ. ຂອບໃຈເພື່ອນໆທຸກຄົນ. ຄລິບນີ້ອາດຈະຍາວໜ້ອຍໜຶ່ງ ແຕ່ຂອບຄຸນ.